ມາພົບກັນອີກແລ້ວກັບ EP 2 ເນາະ. EP ນີ້ມີສິ່ງດີໆຈະມາແນະນຳເນາະ, ໂດຍສະເພາະຜູ້ທີ່ສົນໃຈຢາກຈະຮຽນພາສາອັງກິດເນາະ, ຕັ້ງແຕ່ຂັ້ນພື້ນຖານເນາະ ຈົນຮອດຂັ້ນສູງເນາະ, ດ້ວຍງ່າຍໆເນາະ ດ້ວຍມືຖືຂອງທ່ານເອງນັ້ນແຫຼະເນາະ. ມືຖືຂອງທ່ານເນາະ ເປັນອັນໜຶ່ງທີ່ວ່າເຮັດໃຫ້ທ່ານນັ້ນເກັ່ງພາສາອັງກິດໄດ້ເນາະ. ແຕ່ກ່ອນຈະບອກລາຍລະອຽດເນາະ, ເຮົາມາເບິ່ງວ່າຄົນເຮົາປັດຈຸບັນນີ້ເນາະ ໂດຍສະເພາະແມ່ນໄວໜຸ່ມລາວເຮົານີ້ນະເນາະ ຍັງບໍ່ໃຫ້ຄວາມສົນໃຈໃນພາສາຕ່າງປະເທດເນາະ ຫຼາຍເທົ່າທີ່ຄວນເນາະ. ກໍມີສ່ວນໜຶ່ງເນາະ ທີ່ວ່າເຫັນເຂົາເກັ່ງ ແລ້ວກໍໄປສະແດງຄວາມສາມາດຢູ່ຕ່າງປະເທດ ແລ້ວກໍໄດ້ທຶນຮຽນຕ່າງປະເທດເນາະ ແລ້ວກໍສາມາດສື່ສານກັບຕ່າງປະເທດໄດ້ ກໍມີຫຼາຍຄົນເນາະ. ແຕ່ກໍຍັງອີກສ່ວນໜຶ່ງເນາະ ທີ່ວ່າບໍ່ຄ່ອຍຈະສົນໃຈເນາະ ໂດຍສະເພາະນັກສຶກສາຢູ່ໃນມະຫາວິທະຍາໄລເນາະ ຍັງບໍ່ຮູ້ພາສາອັງກິດເນາະ ແລະ ພາສາອັງກິດນີ້ກໍເປັນພາສາຂອງອາຊຽນອີກເນາະ. ອັນນີ້ກໍຄືມີຄວາມສຳຄັນເນາະ ພາສາອັງກິດເນາະ ໃຜໄດ້ພາສາອັງກິດກໍສາມາດສື່ສານກັບຄົນຕ່າງປະເທດໄດ້ເນາະ ໂດຍສະເພາະເນາະ ໂດຍສະເພາະກໍຄື ການທີ່ຈະໄດ້ວຽກເຮັດງານທຳເນາະ ການທີ່ຈະຊອກວຽກເຮັດງານທຳ ແລ້ວກະຄອງຊີບເນາະ ຫຼັງຈາກອອກຈາກຮົ້ວມະຫາໄລໄປເນາະ ກໍຄືການຈົບໄປແລ້ວເນາະ ຈະເຮັດວຽກຫຍັງເນາະ. ຖ້າວ່າໄດ້ພາສາອັງກິດເນາະ ວຽກກໍຈະຊອກງ່າຍຂຶ້ນເນາະ ແຖມມາອີກກໍຄືລາຍຮັບຂອງທ່ານກໍຈະມີມາຕາມໆກັນຄືກັນ ແຖມຍັງໄດ້ລາຍຮັບຄ່ອນຂ້າງຈະສູງກວ່າພະນັກງານທີ່ເຮັດວຽກຢູ່ບໍລິສັດ ຫຼືວ່າຢູ່ທີ່ວ່າເຮັດວຽກນຳລັດຖະບານອີກເນາະ. ອັນນີ້ກໍຄືຄວາມສຳຄັນຂອງພາສາອັງກິດເນາະ. ແລ້ວມື້ນີ້ເນາະ ຂ້ອຍກໍຄິດວ່າເນາະ ຫຼາຍຄົນກໍກຳລັງຊອກບ່ອນຮຽນຮູ້ ຫຼືວ່າເປັນຊອກຜູ້ຝຶກສອນເນາະ ຫຼືວ່າເຄື່ອງມືອື່ນໆທີ່ວ່າຈະມາສອນເນາະ ແລະ ຂ້ອຍກະໄດ້ຄົ້ນພົບເນາະ ໄດ້ຄົ້ນພົບເຄື່ອງມືໜຶ່ງເນາະ ເຄື່ອງມືໜຶ່ງທີ່ມາຊ່ວຍໃຫ້ເຮົານັ້ນໄດ້ຮຽນຮູ້ພາສາອັງກິດເນາະ ແລ້ວກະເປັນເຄື່ອງມືທີ່ວ່າເຮັດໃຫ້ເຮົາພັດທະນາພາສາອັງກິດ ແລ້ວກະສາມາດນຳໃຊ້ໄດ້ຈິງ ອັນນີ້ເນາະ ສາມາດນຳໃຊ້ໄດ້ຈິງ ໄດ້ທົດສອບມາແລ້ວເນາະ. ເປັນແນວໃດນັ້ນ ໃຫ້ເຮົາມາຕິດຕາມນຳກັນເນາະ ໃຫ້ເຮົາມາຕິດຕາມນຳກັນເນາະ. ແຕ່ກ່ອນຈະໄປເບິ່ງວິທີ ແລະ ຂັ້ນຕອນຕ່າງໆນັ້ນເນາະ ອັນນີ້ກະຂໍຂອບໃຈໄວ້ລ່ວງໜ້າເນາະ ສຳລັບຜູ້ທີ່ເຂົ້າຊົມ ແລ້ວກະກົດ Subscribe ເນາະ ແລ້ວຢ່າລືມວ່າໃຫ້ກົດແຊນຳເນາະ ເພື່ອຈະເປັນກຳລັງໃຈໃຫ້ຜູ້ສອນ ແລ້ວກະຜູ້ເຮັດວິດີໂອເນາະ ໄດ້ນຳສິ່ງດີໆມາຝາກເນາະທຸກຄົນ. ຖ້າພ້ອມແລ້ວໄປຕິດຕາມກັນເລີຍ. ໂອເຄ ເລີ່ມໄດ້ເນາະ. ໃຫ້ທຸກຄົນເນາະ ເຂົ້າໄປຄົ້ນຫາແອັບນີ້ເນາະ ທີ່ Google Play Store ຂອງມືຖື Android ທຸກຍີ່ຫໍ້ເນາະ ບໍ່ວ່າຈະເປັນລຸ້ນໃດກໍໄດ້ ໃຫ້ເຂົ້າມາເບິ່ງຢູ່ Play Store ນະ. ຫຼັງຈາກທີ່ເຮົາເຫັນ Play Store ແລ້ວກໍຄລິກເຂົ້າໄປ ແລ້ວໃຫ້ເຮົາໃສ່ຄຳຄົ້ນຫາເນາະ ESP ນີ້ ESL ເນາະ Speaking ESL Speaking ນີ້ ແລ້ວກໍຄລິກໃຫ້ເສີດເນາະ. ໃນ ESL Speaking ເນາະ ເຮົາຈະເຫັນໂລໂກ້ເນາະ ເຮົາຈະເຫັນໂລໂກ້ເນາະ ກໍຄືອັນນີ້ເນາະ ນີ້ໂລໂກ້ຂອງ ESL Speaking ເນາະ. ຫຼັງຈາກນັ້ນເຮົາຄລິກເຂົ້າໄປເນາະ ແຕ່ຢູ່ໃນທີ່ນີ້ຄືຂ້າພະເຈົ້າໄດ້ຕິດຕັ້ງແລ້ວເນາະ ຕິດຕັ້ງແອັບນີ້ແລ້ວເນາະ. ຖ້າວ່າໃຜຍັງກໍຄລິກ Install ໄດ້ເນາະ ມັນຈະຂຽນຄຳວ່າ Install ເນາະ. ໃນເມື່ອທຸກຄົນຕິດຕັ້ງແລ້ວເນາະ ບັດນີ້ເຮົາຈະກັບໄປເບິ່ງຢູ່ທີ່ ມັນສະແດງຜົນຢູ່ທີ່ໜ້າຈໍໂທລະສັບເຮົາເນາະ ນີ້ເນາະ. ເຮົາຈະເຫັນວ່າໂປຣແກຣມນີ້ມັນຂຶ້ນມານີ້ແລ້ວເນາະ ນີ້ເນາະ ປຣແກຣມນີ້ຂຶ້ນມາຢູ່ນີ້ແລ້ວເນາະ. ໃນເມື່ອເຮົາເຫັນຢູ່ນີ້ ເຮົາກໍຄລິກເຂົ້າໄປເບິ່ງເນາະ, ຄລິກເຂົ້າໄປໄດ້ເນາະ. ເຮົາລໍຖ້າບຶດໜຶ່ງເນາະ. ນີ້ແປວ່າອັນນີ້ມາແລ້ວເນາະ. ແອັບນີ້ເນາະ ທີ່ປະກອບມີຢູ່ສາມລະດັບເນາະ, ມີຢູ່ສາມລະດັບ. ລະດັບໜຶ່ງມີຢູ່ 30 ບົດເນາະ. ຢູ່ໃນລະດັບເລີ່ມຕົ້ນນີ້ ເຂົາເອີ້ນວ່າເບສິກນີ້ ລະດັບພື້ນຖານເນາະ. ຜູ້ທີ່ຍັງບໍ່ທັນໄດ້ເກັ່ງເທື່ອເນາະ ຫຼືວ່າຜູ້ທີ່ເປັນບິກິນເນີ ຫຼືຜູ້ເລີ່ມຕົ້ນເນາະ ກໍສາມາດສຶກສາໄດ້ເນາະ ໄປເທື່ອລະບົດ ເທື່ອລະບົດ ເທື່ອລະບົດເນາະ. ມີຢູ່ 30 ບົດຂອງລະດັບພື້ນຖານເນາະ. ແລ້ວຫຼັງຈາກນັ້ນກໍມາຕໍ່ຢູ່ທີ່ລະດັບກາງເນາະ ອິນເຕີມີດຽດເນາະ. ອິນເຕີມີດຽດນີ້ກໍມີຢູ່ 30 ບົດຄືກັນເນາະ, ຈາກບົດທີ 31 ຮອດບົດທີ 60 ເນາະ. ຫຼັງຈາກນັ້ນເຮົາຈຶ່ງມາຢູ່ທີ່ຂັ້ນແອດວານເນາະ. ຂັ້ນແອດວານກໍມີຢູ່ 30 ບົດຄືກັນເນາະ. ອັນນີ້ຄືຈະສູງຂຶ້ນເນາະ. ຢູ່ໃນແອັບນີ້ມີຢູ່ 90 ບົດເນາະ ທີ່ວ່າເປັນປະໂຫຍດຫຼາຍເນາະ. ເຮົາມາລອງເບິ່ງວ່າບົດທີ 1 ເນາະ ຢູ່ໃນບິກິນເນີນີ້ມັນຊິກ່ຽວກັບຫຍັງເນາະ. ແຕ່ວ່າຫົວຂໍ້ນີ້ບອກວ່າ About Me ກໍຄືກ່ຽວກັບໂຕຂ້ອຍເນາະ. ເຮົາມາເບິ່ງວ່າບົດຮຽນຈະເປັນແນວໃດ. ໃນເມື່ອເຂົ້າມາບົດຮຽນ ເຮົາຈະເຫັນວ່າມີສະເຕັບໜຶ່ງເນາະ ໃຫ້ listen to the audio ເນາະ. ອັນນີ້ກໍຄືຟັງເນາະ ຟັງສຽງນີ້ວ່າເຂົາຈະສອນຫຍັງເຮົາເນາະ. ສະເຕັບສອງນີ້ຄື study vocabulary ອັນນີ້ກໍຄືຮຽນບັນດາຄຳສັບເນາະ. ເຮົາມາທົດລອງວ່າບົດທີໜຶ່ງນີ້ມັນຈະເປັນແນວໃດເນາະ. I am a student. I am from South Korea. I am 20 years old. I study English. I live in an apartment. I live in the city. I take the bus to school. ອັນນີ້ຄືສະເຕັບໜຶ່ງເນາະ. ສະເຕັບໜຶ່ງໄດ້ໝົດໄປແນວນັ້ນນະ. ບັດນີ້ເຮົາມາລອງເບິ່ງສະເຕັບສອງເນາະ. ສະເຕັບສອງນີ້ຄື study vocabulary ນະ. ໃນ study vocabulary ນີ້ເຮົາມາເບິ່ງວ່າມັນຈະສອນກ່ຽວກັບຫຍັງເນາະ. ເຮົາມາຄລິກຢູ່ທີ່ປຸ່ມນີ້ເນາະ. ປຸ່ມນີ້ ນີ້ເນາະ ປຸ່ມນີ້ຢູ່ນີ້ເນາະ. ຄລິກລອງເບິ່ງເນາະ ຄລິກມັນຈະໂຫຼດໜ້ອຍໜຶ່ງເນາະ ໃຊ້ເວລາໂຫຼດໜ້ອຍໜຶ່ງ ຖ້າບຶດໜຶ່ງເນາະ. I. I am. I am Mina. Student. Student. I am. I am a student. Korea. Korea. I am. I am from Korea. Age equals years old. 2 0. 20. 20 years old. I am. I am 20 years old. Study. Study. English. English. I study English. Apartment. Apartment. I live in an apartment. City. City. I live in the city. Bus. Bus. I take the bus. School. School. ມາຮອດນີ້ບົດຮຽນທັງສອງສະເຕັບກໍ ຫຼືວ່າສອງບາດກ້າວເນາະ ກໍສິ້ນສຸດເນາະ. ອັນນີ້ຄືຢູ່ໃນບົດທີໜຶ່ງເນາະ ບົດທີໜຶ່ງເທົ່ານັ້ນເນາະ ອັນນີ້ເນາະ ກໍຄືພື້ນຖານ ເນາະ ກ່ຽວກັບຕົວເຮົາ ທີ່ວ່າເຮົາເປັນຫຍັງ ເຮົາມາຈາກໃສ ເຮົາອາຍຸເທົ່າໃດເນາະ ເຮົາຮຽນອີ່ຫຍັງ ເຮົາອາໄສຢູ່ໃສ ເຮົາໄປໂຮງຮຽນແນວໃດ. ອັນນີ້ຄືຂໍ້ມູນກ່ຽວກັບຕົວເຮົາເນາະ ຢູ່ໃນບົດທີໜຶ່ງເນາະ ຂອງຢູ່ໃນຂັ້ນເລີ່ມຕົ້ນເນາະ ຫຼືວ່າຂັ້ນພື້ນຖານນີ້ເນາະ. ແລ້ວກໍຍັງມີບົດອື່ນໆເນາະ ຖ້າວ່າເບິດ 30 ບົດນັ້ນເນາະ ຫຼືວ່າທ່ານສົນໃຈຢາກຈະຮຽນຢູ່ບົດທີເທົ່າໃດເນາະ ກໍສາມາດຮຽນໄດ້ ບໍ່ວ່າຈະເປັນ Intermediate ເນາະ ລະດັບກາງ ຫຼືວ່າຂັ້ນ Advance ຫຼືວ່າຂັ້ນສູງເນາະ. ແຕ່ຂ້າພະເຈົ້າຢາກແນະນຳແນວນີ້ເນາະ ສຳລັບຜູ້ທີ່ເລີ່ມຕົ້ນເນາະ ກໍຄືໃຫ້ໄປເທື່ອລະບົດ ເທື່ອລະບົດເນາະ ຕັ້ງແຕ່ບົດຕົ້ນຈົນໄປຮອດບົດສຸດທ້າຍເນາະ. ອັນນີ້ຄືຈະເປັນການດີເນາະ ເພື່ອເຮັດໃຫ້ເຮົາເຂົ້າໃຈຫຼາຍຂຶ້ນເນາະ. ເອົາລະ ມາຮອດນີ້ກະການແນະນຳເນາະ ແອັບພລິເຄຊັນເນາະ ດີໆເນາະ ສຳລັບມືຖື Android ເນາະ ສຳລັບ iOS ກໍໄປລອງຄົ້ນເບິ່ງເນາະ ອາດຈະມີເນາະ ກໍອາດຈະມີຄືກັນເນາະ. ຖ້າວ່າວິດີໂອນີ້ເນາະ ເປັນປະໂຫຍດສຳລັບທ່ານ ແລ້ວກະຄິດວ່າເປັນປະໂຫຍດສຳລັບທຸກຄົນເນາະ ທີ່ກຳລັງຮຽນພາສາອັງກິດ ຫຼືວ່າບໍ່ກຳລັງຮຽນ ແຕ່ວ່າສົນໃຈຢາກຈະຮຽນເນາະ ກະລອງກົດແຊເນາະ ກົດແຊແລ້ວຢ່າລືມກົດ Subscribe ເນາະ ເພາະວ່າຈະເປັນກຳລັງໃຈໃຫ້ຜູ້ເຮັດວິດີໂອ ແລ້ວກະໄດ້ນຳສິ່ງທີ່ມີປະໂຫຍດເນາະ ມາເຜີຍແຜ່ສູ່ກັນເບິ່ງກັນຟັງເນາະ ແລ້ວກະເຜີຍແຜ່ສູ່ທຸກໆຄົນທີ່ວ່າຍັງບໍ່ທັນໄດ້ຮູ້ບ່ອນທີ່ຈະຮຽນ ຫຼືວ່າບ່ອນທີ່ຢາກຈະສົນໃຈ ຢາກຈະຮຽນຮູ້ດ້ວຍຕົນເອງໃຫ້ເພີ່ມຂຶ້ນເນາະ. ກໍຂໍຂອບໃຈເນາະ ສຳລັບຜູ້ທີ່ກົດ Subscribe ແລ້ວກໍກົດແຊ.